ຢູ່ທ່າມກາງຫຸບເຂົາພີ່ນ້ອງນີ້ ບັນຍາກາດດີໆ. ນັ້ນເຈົ້າບໍ່ໄດ້ຕຸ້ຍປານນີ້ເນາະ ເຈົ້າບໍ່ໄດ້ອວບປານນີ້ແມ່ນບໍ່? ເຈົ້ານ້ອຍໆ ໂຕນັ້ນ. ຊື່ຫຍັງເຈົ້າ? ເຕີຍ. ສາວເຕີຍບໍ່? ວິວງາມໆ ຕິດພູເຂົາ. ສະອຶຍເລີຄວາຍນີ້ເນາະ. ສົມມຸດໄປຢຸດສອງຄາມເຂົາຢູ່ນີ້ນະ ປອງສອງຄາມແລ້ວເຂົາໄປໝົດ. ສົມຊື່ວ່າບ້ານຄວາຍແມບອີ່ຫຼີພີ່ນ້ອງເອີຍ. ເອົາຕິ ເບິ່ງ ໂອ້ ເຮັດຫຍັງ? ໄປໄຮ່ ຮະ? ອາບນ້ຳ ໄປເດີ. ພາກັນມາອາບນ້ຳເນາະ. ຄັກເນາະ. ມາແຕ່ບ້ານໃດ? ມາແຕ່ບ້ານໃດ? ມາແຕ່ບ້ານຄວາຍແມບ. ໄປປູກມັນ ໄປປູກເມັນເນາະ. ປູກເມັນຕົ້ນ. ໂອ້ ມາກໍມາອາບນ້ຳຢູ່ນີ້ ເບີຍເດີ ແລ້ວກໍ ໂອ້ ຢູ່ບ້ານປາຊິວບໍ່? ບໍ່ມີຜູ້ສາວເນາະ ບ້ານປາຊິວເນາະ. ມີບໍ່? ຄືບໍ່ເຫັນຊະ? ກາງຄືນເນາະ ຈະເຫັນເນາະ. ໂອ້ ສະແດງວ່າມາຜິດເວລາຊະແຕ່ເຮົາເນາະ. ໄປກັນເດີ. ໂອ້ຍ ມີແຮງ. ເບິ່ງຜູ້ເຖົ້າເພິ່ນມາແຕ່ສາງສວນ ແບກຟືນເມືອພ້ອມເນາະ. ສະບາຍດັງເນາະ. ເມືອບ້ານໃດນີ້? ບ້ານປາຊິວ. ໂອ້ ເມືອບ້ານປາຊິວ ໄປແຕ່ເຊົ້າພຸ້ນບໍ່? ໂອ້ ໄປຖາງສວນ ປູກມັນບໍ່? ເອີ. ໂອ້ ໄປສອງຜົວເມຍ. ນີ້ພີ່ນ້ອງ ນ້ຳຕຸກໜຶ່ງເນາະ. ໄປແຕ່ເຊົ້າ ໄປກິນເຂົ້າພຸ້ນບໍ່? ໄປເມືອກິນເຂົ້າຢູ່ເຮືອນ. ໂອ້ ມາແຕ່ເຊົ້າພຸ້ນ. ນີ້ແມ່ນບໍ່ທັນໄດ້ກິນເຂົ້າເຊົ້າຊັ້ນຈັກ. ເອີ ກິນເຂົ້າຢູ່. ໂອ້ ສະແດງວ່າ ເຂົ້າຢູ່ເຮືອນໂລດ. ເອີ ອອກແຕ່ດຶກເລີຍເນາະ. ໄດ້ຫຍັງນະແມ່ເຖົ້າມາກິນຫາ? ເຫັດບໍ່? ບໍ່ມີ. ບໍ່ມີ. ບໍ່ຈ້ຳແຈ່ວຢູ່ເຮືອນ. ບໍ່ມີ. ໂອ້ ອັນນີ້ຄົນຮັກເມຍນີ້. ບາງຄົນນີ້ເມຍແບກຟືນ ຜົວຍ່າງ. ເມືອບ້ານໃດ? ລົດຕາຍ. ລົດຕາຍ. ໂອ້ ເລັ່ງບໍ່ຂຶ້ນເລີຍ. ຕົກນ້ຳບໍ່? ບໍ່ ມັນເປັນແນວນີ້. ໂອ້ ຕ້ອງປະກ່ອນ ປະດົນໆ ກ່ອນຈຶ່ງໄປ. ແຊງເຕັກນະ ມັນບໍ່ຂຶ້ນເລີຍ. ໄປດິນພຽງກໍບໍ່ໄປ ມັນບໍ່ໄປ. ເອີ ລົດຕາຍລະ ຕາຍຫົວທຽນ. ໂອ້ ຫົວທຽນ ຕາຍຫົວທຽນແລ້ວເນາະ. ແລ້ວແຫຼະບັດນີ້ ເດີນທາງໄກຂະມັງເນາະ. ຕົວເຮົາບໍ່ໄດ້ຖືຫົວທຽນຊ້ຳ. ເຮົາກໍຄືກັນນັ້ນແຫຼະ ຄັນຕາຍກໍຂະມັງກັນແລ້ວ ເຮົານີ້ກໍໄດ້. ຫົວທຽນຫົວດຽວ ໄປທາງເສັ້ນລືມຂຶ້ນມືວ່າຫົວທຽນລົດ. ເອີ ແມ່ນແລ້ວ ລົງນ້ຳນັ້ນໄດ້ແຕ່ເຮົາເດ້ ຂະມັງຢູ່ແຕ່ເຮົາເດ້ ໄດ້ຫາມລົດແລ້ວ. ຈູງມືເທົ່ານັ້ນ ຈູງເອົາ ຍູ້ເອົາໄປລົງເຊນັ້ນ. ເຊນັ້ນໄປໄດ້ບໍ່? ເຊບັ້ງໄຟນີ້ ໄປບ້ານແຈ້ງ ບ້ານຈະນູນນີ້ ລົດຈັກ ລົດຈັກໄປໄດ້ຢູ່ບໍ່? ຕອນນັ້ນໄປໄດ້ ບໍ່ຈັກມັນຝົນຕົກສອງເທື່ອແລ້ວ. ຝົນຕົກສອງມື້ເທື່ອແລ້ວບໍ່? ໂອ້ ແຮງບໍ່? ແຮງເນາະ. ຕົກຢູ່ແຮງ ແຕ່ວ່າຈັກມັນ ໄດ້ຫຼືບໍ່ເນາະ? ຈັກໄດ້ຈັກບໍ່ ເບິ່ງຕົວຈິງເນາະ. ມາແຕ່ໃສນີ້? ມາພຸ້ນ ມາແຕ່ຫ້ວຍທ່ານາຫຼວງ. ໄປຫຍັງຫ້ວຍທ່ານາຫຼວງ? ໄປເປົ່າລູກ. ໂອ້ ລົດນີ້ແຫຼະ ຢືມລົດນ້ອງ ປະຢູ່ບ້ານປາຊິວນະ ເປັນຕາໄປບໍ່ໄດ້ລະ ປະບ້ານປາຊິວ ລົດ ຢືມລົດກັບບ້ານປາຊິວ. ເອີ ໄປສອງມື້ ໄປແຕ່ມື້ຊືນນີ້. ໂອ້ໂຫ ຊົນນະນີ້ເດ້. ລຸຍ ເສັ້ນທາງຫົວສຸດ. ມາເຫັນຜູ້ສາວມື້ໜຶ່ງມື້ສອງແລ້ວຢູ່ນີ້ເລີຍບໍ່? ບໍ່ຍ້າຍເລີຍບໍ່? ບໍ່ໄດ້ຍ້າຍເລີຍບໍ່? ບໍ່. ບ້ານສວນ. ໂອ້ ຍັງງາມ ລາວວ່າເຈົ້າຝຣັ່ງ ລາວວ່າ. ຂ້ອຍຝຣັ່ງບໍ່? ແມ່ນ ຮະ ຄືຝຣັ່ງເນາະ. ລາວວ່າບໍ່ຄືຄົນ ຄືຝຣັ່ງ. ບໍ່ ບໍ່ຄືຄົນ. ຢູ່ໃສເຮືອນເຈົ້າ? ອັນນີ້ບໍ່? ໂອ້ ຈື່ຂ້ອຍຢູ່ບໍ່? ຂ້ອຍຈື່ເຈົ້າ. ແມ່ນ ແມ່ນບໍ່? ຕອນນັ້ນເຈົ້າບໍ່ໄດ້ຕຸ້ຍປານນີ້ເນາະ ເຈົ້າບໍ່ໄດ້ອວບປານນີ້ແມ່ນບໍ່? ເຈົ້ານ້ອຍໆຕອນນັ້ນເນາະ ແມ່ນບໍ່? ເຈົ້າຢູ່ນຳໃຜ? ຢູ່ນຳແມ່ບໍ່? ຢູ່ກັບແມ່. ເອົ້າ ແມ່ເດ້ຊະ? ເອົາຕຶງເນຍ. ຢູ່ຕຶງເນຍ. ຢູ່ຈັກຄົນນີ້? ຮະ? ຕະດັງ. ຕະດັງເລີຍ. ບໍ່ຮູ້ ບໍ່ຮູ້ເວົ້າເນາະ ບໍ່ຮູ້ເວົ້າພາສາລາວ. ອັນນີ້ເດ້ ຮູ້ຢູ່ບໍ່ຜູ້ນີ້? ຮູ້ບໍ່ພາສາລາວ? ໂອ້ຍ ຕະດັງ. ໂອ້ ຕະດັງໝົດສອງເລີຍ. ອັນປາຍ ແມ່ເຮົາຊິຕະບຸນຕຸຍແນວໃດ ມັນກໍເຮົາ ມັນບໍ່ມາຕະເຈີຄື ຈື່ເອີຍ. ຂ້ອຍມາແຕ່ປີກາຍ ປີກາຍປີກ່ອນກໍມາ. ຊຸດເລເປິ ຄືຊິເລບານະ ເອີຍ ກະກលោះຊຸດເລນົວໆ ກັນເລໄດ. ໄປຢູ່ຄືໄປ. ມາກັບ ຂ້ອຍມາກັບຈັນທາ. ຈັນທາຕຳຫຼວດນັ້ນ. ຂ້ອຍມານອນຢູ່ນັ້ນນຳລາວຕະຫຼອດນີ້ນະ ຢູ່ເຮືອນນະ. ເຂົາເຈົ້າຕຳເຂົ້າຢູ່ນີ້ແຫຼະ ປຶກປັກ ປຶກປັກ. ຂ້ອຍຖ່າຍຄລິບຕອນເຊົ້າ. ໃຫ້ກະໂດອີຍິງບໍ່ຕົກ ບໍ່ຕົກເດ້ ແລະໃນ ແລະໃນ ຢາກໂດຂ່າວ ອັນນັ້ນແຫຼະ ບໍ່ຕຸກນັ້ນ ແລະໃນ ຕານັກຂ່າວ. ມັນໄປຊິຄືນັ້ນນະ ມາຫາຊິໂດນຕຸຍຕົງນັ້ນ ອ້ອຍກໍເຮົາມັນຈະເຈີຄື ເຫັນບໍ່? ຕິດຕາມຢູ່ເພິ່ນວ່າເນາະ. ນີ້ເຫັນຢູ່ໃນໂທລະພາບຊ່ອງເກົ້າບໍ່? ຊ່ອງເກົ້ານະຄອນຫຼວງບໍ່? ຍັງຕຳເຂົ້າຢູ່ບໍ່ຢູ່ນີ້? ຕຳແນ່ເນາະ ຕຳທຸກມື້ເນາະ. ບໍ່ໄດ້ໄປດອງບໍ່? ຮະ? ຂີ້ຄ້ານ ຂີ້ຄ້ານໄປເນາະ. ໂອ້ ຜູ້ບ່າວຫຼາຍໄດ໋ໄປດອງໄດ໋. ຮະ? ໂອ້ຍ ຜູ້ບ່າວ. ບໍ່ໄດ້ໄປທາງໃຫ້ບໍ່? ບໍ່. ເອົ້າ ແລ້ວລະ? ຍັງ ຍັງ. ໂອ້ ຂີ້ຄ້ານ ຂີ້ຄ້ານໄປ. ເອົາແຫຼະ ຜູ້ສາວໄດ້ໄປຂີ້ຄ້ານນີ້ມື້ນີ້. ບັດພໍ່ແມ່ເດ້ຊະ? ຢູ່ຜູ້ດຽວບໍ່? ຢູ່ເຮືອນ. ເອົ້າ ເປັນຈັ່ງຮືໆໆຢູ່ນີ້ບໍ່? ຢູ່ຜູ້ດຽວ ຢູ່ກັບໃຜນີ້? ນ້ຳໝອກຕົກບໍ່ຕອນເຊົ້າ ມື້ເຊົ້ານີ້? ນ້ຳໝອກຫຼາຍບໍ່? ຕະດັງອາຍ ຕະດັງອາຍ. ບໍ່ໄດ້ໄປດອງພີ່ນ້ອງເນາະ ຢູ່ບ້ານ ນັ່ງຫຼິ້ນຢູ່ນີ້ແຫຼະ ທ່າມກາງທຳມະຊາດນີ້ແຫຼະພີ່ນ້ອງ. ຢ້ານວ່າໄປດອງບ້ານບາລາງ. ຮະ? ໂດ ຍັງແລ້ວ ຍັງບໍ່ໄດ້ໄປ ຄັນໄປນີ້ກ່ອນນີ້ແຫຼະນີ້ ໄປຊິໄປຖ່າຍຢູ່ ແວະຖ່າຍຢູ່. ຕອນແລງຄັກບໍ່? ເງີຍໜ້າເຫັນດີກວ່າ ນີ້ກະນີ້ ຜູ້ສາວນີ້ ໂອ້ ອາຍແທ້. ຊື່ຫຍັງນີ້? ຮະ? ຮະ? ຊື່ຫຍັງເຈົ້າ? ສາວເອື້ອຍບໍ່? ສາວເອື້ອຍບໍ່? ແມ່ນຊະ ບໍ່ແມ່ນ. ອ້າວ ບໍ່ໄດ້ໄປໄຮ່ບໍ່? ບໍ່ໄດ້ໄປໄຮ່ເຮັດ. ສາວບ້ານຄວາຍແມ່ພີ່ນ້ອງເນາະ ນີ້ສຳພາດສາວບ້ານຄວາຍແມ່ ສາວລາວເຜົ່າບຣູ. ນີ້ ຄັນມາຕອນເຊົ້າໆນີ້ ເຮົາເຫັນເຂົາເຈົ້າລະຕຳເຂົ້າປຶກປັກປຶກປັກແຖວນີ້ລະພີ່ນ້ອງເນາະ. ນີ້ເຮືອນຫຼັງນີ້ມາຍັງເຫັນຄືເກົ່າ ໂຮງຮຽນຢູ່ໃກ້ໆນີ້ເນາະ. ໂອ້ ທາງນັ້ນເປັນເຮືອນມຸງໃບຕອງຄໍພີ່ນ້ອງ ເຮືອນບູຮານດັ້ງເດີມແຕ່ສະໄໝແຕ່ກ່ອນເນາະ. ວິວຕິດພູເຂົາເລີຍ ວິວສວຍໆງາມໆຕິດພູເຂົານີ້ ມີບ້ານສາມສີ່ຫຼັງນີ້ເນາະ. ແຕ່ເຂົາເຈົ້າເປີດເພງເຮົາກະບໍ່ໄດ້ເຂົ້າໃກ້ເພິ່ນນະພີ່ນ້ອງ. ວິວງາມໆຕິດພູເຂົາ. ດຽວຈະພາທ່ານຜູ້ຊົມເລາະໄປທາງໂຊນນີ້ທ່ານຜູ້ຊົມ. ນີ້ວິວບັນຍາກາດສວຍງາມ ວິວຕິດຜາ ແລ້ວກໍມີສາຍຫ້ວຍແມ່ນ້ຳໄຫຼຜ່ານໝູ່ບ້ານເລີຍພີ່ນ້ອງ. ໂອ້ ເບິ່ງເດັກນ້ອຍ ບັນຍາກາດຍາມນີ້ຍາມມັນຮ້ອນເນາະ ເຂົາເຈົ້າພາກັນມາອາບນ້ຳເຕັມຢູ່ໃນບ່ອນນ້ຳລິນນ້ຳມານະເນາະ. ດຽວຈະພາທ່ານຜູ້ຊົມເລາະເບິ່ງບັນຍາກາດຂອງໝູ່ບ້ານ ແຕ່ຈະເປັນບັນຍາກາດຍາມສວຍໆແດ່ເນາະ ຕອນທ່ຽງໆ. ກໍຜູ້ຄົນກໍເລີ່ມໄປໄຮ່ໄປນາໄປສວນ ກໍມີແຕ່ເຮືອນຊານ ເດັກນ້ອຍ ຜູ້ເຖົ້າຜູ້ແກ່ ທີ່ອາໄສຢູ່ເຮືອນຢູ່ຊານເນາະ. ເຮືອນຫຼັງນີ້ກໍຍັງຄືເກົ່າດັ້ງເດີມພີ່ນ້ອງ ເຮືອນເກົ່າແກ່ບູຮານດັ້ງເດີມ ແບບເກົ່າເລີຍ ມຸງໃບຕອງຄໍເນາະ. ເບິ່ງງົວຄວາຍສັດລ້ຽງຫຼັງນີ້ພີ່ນ້ອງ ເຕັມເລີຍ ເຕັມທຸນບ້ານເລີຍ ສົມຊື່ວ່າບ້ານຄວາຍແມບເນາະ. ຖືວ່າງົວຄວາຍສັດລ້ຽງເຂົາເຈົ້ານີ້ເຕັມເລີຍໄດ໋ ທຸນບ້ານນີ້. ໂອ້ ບ້ານຊວນ ບ້ານຊວນເດ້ ບ້ານຊວນອາປິ ອຳປະ. ເອີ ຕະເຣຍ ຕະເຣຍສຸອຸຍລຸນະ ຕະເຣຍນຸ. ເອີ ນີ້ພີ່ນ້ອງ ເຕັມເລີຍ ນີ້ຄວາຍດຳຄວາຍດອນພີ່ນ້ອງເນາະ ເຕັມເລີຍເນາະ ສົມຊື່ເປັນບ້ານຄວາຍແມບເດ້ ສັດລ້ຽງເພິ່ນເຕັມທຸນບ້ານເລີຍເນາະ. ໂອ້ ຕ້ອງເຂົ້າມາລີ້ຢູ່ໃນນີ້. ເອີ ຄວາຍຫຼາຍເນາະ ພໍ່ເຖົ້າເນາະ. ເອີ ສຸອຸຍລຸ ຄວາຍນີ້ເນາະ ຄວາຍກໍຄວາຍຍາວນະອ້າຍ. ຂອງເຈົ້າໝົດເລີຍບໍ່? ບໍ່ແມ່ນ. ໂອ້ ຫຼາຍຄົນຫຼາຍເຈົ້າ ຫຼາຍຄົນບໍ່ນີ້? ລົງມາພີ້ພໍ່ເຖົ້າ ລົງມາສຳພາດແດ່. ເອີ ນີ້ພີ່ນ້ອງ ຫຼາຍຄົນເນາະ ແຕ່ວ່າມັນມາຢູ່ຕາລ່າງເຮົາຊື່. ມັນເຄີຍຢູ່ ມັນຢູ່ ໂອ້ ມັນຢູ່ນຳໝູ່ມັນ. ອັນນັ້ນໄດ໋ ຢູ່ດີແມ່ ມາຢູ່ດີມີແຮງ ບັນຊວນເດີພໍ່ເຖົ້າເດີ. ເອີ ບັນຊວນເດີ ອາຍີເດີ. ເອີ ໂອ້ ອັນນີ້ເຂົາເອີ້ນວ່າບ້ານຄວາຍແມບບໍ່? ຄວາຍແມບ. ເອີ ນີ້ ອັນນີ້ເຂົາເອີ້ນບ້ານຄວາຍແມບ. ເປັນຫຍັງຄືວ່າຕັ້ງຊື່ວ່າບ້ານຄວາຍແມບ? ຄວາຍແມບ ຄວາຍແມບແຕ່ກ່ອນນັ້ນນີ້ ເຂົາເວົ້າແຕ່ປາງນັ້ນ. ໂດຍ ຄວາຍລະສົມມຸດແມ່ນມື້ ຮອດມື້ນະ ສົມມຸດໄປ 3 ປີບໍ່ ສົມມຸດໄປພີລະອອກຄວາຍ. ໂອ້ ເອີ ອອກຄວາຍມັນມີໜອງ. ເອີ ມີໜອງລະ ສອງເທື່ອສາມເທື່ອເຂົາກິນ ລະສຸດທ້າຍລະເຂົາປ່ຽນ ໂດຍ ຄາວນີ້ນະ ອັນມັນອັດແລ້ວ. ໂດຍ ໂອ້ ໃນນັ້ນ ໂຕນັ້ນເນາະ ໂຕນັ້ນ ກໍເລີຍເອົາມາຕັ້ງຊື່ວ່າບ້ານຄວາຍແມບ. ເອີ ຄວາຍແມບ. ໂອ້ ຄຳວ່າຄວາຍແມບລະມາຈາກໂຕນັ້ນເນາະ. ລະໜຶ່ງສອງລະກັບຄວາຍລະລົງໜອງລະຂຶ້ນບໍ່ໄດ້ນີ້. ເອີ ເອີ ນະ ໃບຄວາຍແມບ ຄວາຍແມບ ຄວາຍແມບນັ້ນເນາະ. ເອີ ມັນລົງໜອງແລ້ວລະຂຶ້ນບໍ່ໄດ້ເລີຍ ຂຶ້ນບໍ່ໄດ້ເລີຍ ແລ້ວຕັ້ງຊື່ວ່າບ້ານຄວາຍແມບ. ເອີ ບ້ານນີ້ນີ້ແມ່ນຕັ້ງແຕ່ສະໄໝສົງຄາມບໍ່? ໂອ້ ກາຍແລ້ວ ກາຍບໍ່? ເອີ ຈັກສະໄດເຊັນ. ໂອ້ ຕັ້ງແຕ່ປູ່ສັງກະສາ ຍ່າສັງກະສີພຸ້ນເລີຍເນາະ. ເອີ ແຕ່ເກີດມາລະແມ່ນເຫັນເລີຍບໍ່ບ້ານນີ້? ເຫັນເລີຍ ຢູ່ນີ້ເລີຍເນາະ. ເອີ ບໍ່ໄດ້ອົບພະຍົບມາ. ເບິ່ງລະ ສົມມຸດໄປພຸ້ນລະ ອັນໝາກງິ້ວ ຊີອຸມນີ້ແມ່ນຫຼາຍເບິ່ງ. ປາ ກົກໝາກງິ້ວຫັ້ນໃດ. ເອີ ຢູ່ໃສ? ຢູ່ເທິງພຸ້ນ. ໂອ້ ມາຈັກ ເອົາມາໄລ່ຈັກໃສ່ພີ້. ເອີ ກ້ວຍ 2 ເຊັນ 3 ເຊັນນຳ ກ້ວຍຢູ່ນີ້. ຖືວ່າຕົ້ນໝາກງິ້ວນີ້ກໍແມ່ນສີ່ຫ້າອູມເລີຍເນາະ. ເອີ ສີ່ອູມ ເອີ ໄດ້ສີ່ອູມນີ້. ເວົ້າຊ່ຳນັ້ນ ບາງທີກໍກວ່າອີກ ອັນຫຍັງອັນນີ້ນີ້. ໂດຍ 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 ອັນນີ້ຄວາມເກົ່າແກ່ຂອງໝູ່ບ້ານ. ເອີ ເນາະ ຕັ້ງແຕ່ຕັ້ງບ້ານຄວາຍແມບນີ້ມາ. ເອີ ເນາະ ກໍມີຊາວບ້ານຊົນເຜົ່າບຣູ ເອີ ບຣູ ເນາະ ນັບຖືຜີເນາະ. ເອີ ຖືຜີ ເອີ ກິນນີ້ແມ່ນ ຄວາຍ ກິນຄວາຍເນາະ ຄວາຍ ງົວ ໝູ ໝູ ພີ່ນ້ອງເນາະ ຮີດເພິ່ນນີ້ເນາະ ເພິ່ນນັບຖືຜີ ຖືວ່າເທດສະການເພິ່ນກໍຈະແມ່ນງານກິນເຂົ້າໃໝ່ເນາະພໍ່ເນາະ. ເຂົ້າໃໝ່ ເຂົາເອີ້ນກິນເຂົ້າຫຍັງເກາະ ກິນເຂົ້າໃໝ່ນີ້? ເອີ ພາສາໄທເຈົ້ານະ ຈະໂດຈະແລ ຈະແລ. ເອີ ໂອ້ ທາງນີ້ເຂົາຈະແລເນາະ. ເອີ ຈະໂດຈະແລ ທາງນັ້ນຈະງະ ທາງນັ້ນ ທາງຕາໂອຍຈະງະ ຈະງະ ທາງຕາໂອຍ. ເອີ ຕາໂອຍຈະງະ ທາງນີ້ລະຈະແລ ຈະແລ. ໂອ້ ຈະແລ ຈະໂດຍຈະແລ ແປວ່າ ແປວ່າ ກິນເຂົ້າໃໝ່ ພີ່ນ້ອງເນາະ ເຂົ້າໃໝ່. ຖືວ່າເພິ່ນເກັບເຂົ້າຕາມລະດູການ ແບບວ່າເກັບກ່ຽວຜົນຜະລິດລຽບຮ້ອຍແລ້ວ ລະມາກິນຮີດໂຕນີ້ ຄອງໂຕນີ້ເນາະ. ໂອ້ ແຕ່ກ່ອນລະແທ້ໆເລີຍນີ້ ບ້ານນີ້ມີຈັກຫຼັງຄາ? ບ້ານນີ້ບໍ່ ມັນຫຼາຍ ມາຕັ້ງແຕ່ເກົ່າເລີຍຫັ້ນນະ. ໂອ້ ແຕ່ເກົ່າເຈີມັນຫຼາຍເອີຍ ແຕ່ເກົ່າ ຫຼາຍບໍ່? ອັນນີ້ເຂົາຍ້າຍອອກບໍ່ນີ້? ຄາວນີ້ບໍ່ ຄາວສົມມຸດໄປຢຸດສົງຄາມ ເຂົາຢູ່ນີ້ນະ ປ້ອງສົງຄາມແລ້ວເຂົາໄປໝົດ. ໂອ້ ໄປຢູ່ນີ້ບ້ານນີ້ບ້ານນັ້ນ ຕາມຜາຕາມພູລະ. ໂອ້ ໄປຢ້ານຫົວວິນນະ ແຕ່ປ້ອງນັ້ນນະ. ແຕ່ກ່ອນນີ້ບໍ່ມີອັນໄຟຟ້າເດ້ເນາະ. ບໍ່ມີ. ໂອ້ ສະໄໝສົງຄາມໄປລີ້ຢູ່ໃສ? ລີ້ຢູ່ພຸ້ນ ຢູ່ບ່ອນໃດກໍຖ້ຳອະ ຕາມຖ້ຳເລີຍເນາະ. ໂອ້ ພຸ້ນເລີຍເນາະ. ເອີ ຕາມພູຕາມຜາຕາມຖ້ຳເນາະ. ໄປຫາຢູ່ບ່ອນນີ້ບ່ອນນັ້ນເລີຍເຂົາ ຖ້ຳຫຼາຍເນາະ. ເອີ ຫຼາຍ. ອັນ ຄືວ່າເຫັນອັນຖັງນ້ຳມັນຢູ່ນັ້ນ ຖັງນ້ຳມັນຍົນນັ້ນ ຂາຍແລ້ວບໍ່ ຖັງນ້ຳມັນຍົນຢູ່ນະ? ຂາຍແລ້ວ ເຂົາຂາຍແລ້ວ. ຂາຍໃຫ້ຫວຽດບໍ່? ບໍ່ ລາວນີ້ ຂາຍໃຫ້ລາວນີ້ແຫຼະ. ເຂົາເອົາໄປເຮັດຫຍັງ? ຈັກ ບໍ່ຈັກນຳເຂົາ. ຂາຍເປັນແນວນັ້ນເລີຍບໍ່? ໂອ້ ປີນັ້ນຂ້ອຍມາຍັງມີຢູ່ໃນຮູບຂ້ອຍຖ່າຍໄວ້ປີກາຍປີຊືນນະ. ນີ້ເຂົາກໍຕໍ່ ອັນນີ້ອ້າຍນ້ອງເຂົາຂໍນະ. ໂອ້ ຂາຍແພງບໍ່? ແພງຢູ່ບໍ່ເຂົາ? ແພງຍັງ 12 13 ນີ້. ດຽວ 12 13 ລ້ານບໍ່? ເຂົາຊິເອົາໄປເຮັດອີ່ສັງກໍບໍ່ຈັກເນາະ. ບໍ່ຈັກນຳເຂົາ. ຂໍປັນເອົາແລ້ວໃຫ້ເຂົາເນາະ. ໂອ້ ຖືວ່າກຶ່ງມາເພື່ອຊິຮອດກໍບໍ່ທຳມະດາເນາະ. ແຕ່ເທິງພູບໍ່ພໍ່ເຖົ້າ? ເອົາແຕ່ພູເຂົາ. ໂອ້ ດຽວນີ້ກໍຍັງແຕ່ພຸ້ນ ຍັງໜ່ວຍໜຶ່ງເຂົາ ເງິນເຂົາເອົາ. ແຕ່ວ່າຍັງເອົາມາບໍ່ໄດ້ເນາະ. ມາບໍ່ໄດ້ ເອີຍ ພູຄືນນີ້ຢ່າລົງແນວໃດ. ໂອ້ ມັນຢູ່ແຕ່ເທິງຈອມພຸ້ນບໍ່? ເອີ ຈອມພຸ້ນ. ມັນຕົກຢູ່ພຸ້ນເລີຍ. ເອີ. ເຮັດແນວໃດ? ເຮັດແນວໃດຄືວ່າໄປຢູ່ແຕ່ພຸ້ນ ຢູ່ເທິງພູພຸ້ນ? ສົມມຸດໄປເຮືອບິນບໍ່ຈັກ. ໂອ້ ແບບເຮືອບິນບໍ່? ເອີ ເຮືອບິນ. ມັນໄປຈອດບໍ່? ຈັກຈອດຍັງ ບາງທີໝົດນ້ຳມັນ ບາງກະຖິ້ມ. ອັນລັກສະນະແບບວ່າອັນ ພີ່ນ້ອງ ເຈາະປາກນະ ມັນກໍຕອກນ້ຳຫາຍ. ຢູ່ຕາມພື້ນບ້ານນີ້ເລີຍເນາະ. ສົມຊື່ວ່າບ້ານຄວາຍແມບອີ່ຫຼີພີ່ນ້ອງເອີຍ. ເບິ່ງງົວຄວາຍສັດລ້ຽງເພິ່ນເຕັມພື້ນບ້ານນະ ຊໍເນາະ. ເປັນແບບວິຖີຊີວິດເກົ່າແກ່ດັ້ງເດີມເລີຍເນາະ. ກາງເວັນວ່າມັນເຂົ້າມາເນາະ. ຈັກໂມງມັນອອກໄປນີ້? ປະມານບ່າຍໂມງພຸ້ນແຫຼະ. ບ່າຍໂມງລະໄປບໍ່? ໂອ້ ບັດນີ້ເຂົ້າມາໄດ້ຈັກໂມງອີກບັດນີ້? ກາງຄືນບໍ່ມັນມາ? ບາງທີກໍຕອນເຊົ້າລະຫວ່າງ 7 ໂມງ 8 ໂມງມັນກໍເມືອ. ໂອ້ 7 8 ໂມງລະເຂົ້າມາບ້ານ. ເອີ ມາບ້ານນີ້ ນອນນີ້. ບ່າຍ 1 ບ່າຍ 2 ລະໄປ. ເອີ ໄປ. ໂອ້ ແນວນັ້ນເນາະ. ຄວາຍນະ ມັນເຂົ້າມາກິນເກືອບໍ່? ກິນເກືອ. ເຮົາເກືອມັນບໍ່ເກືອ ຫຼືວ່າມັນເລຍກິນຕາມນີ້? ບໍ່ ເກືອສົມມຸດມັນມີແປ້ນມີທາງລະ ເຮົາໃສ່ເນາະ. ເອີ ມັນກໍກິນ. ເອີ ເຮົາໂຮຍປະໄວ້ເນາະ. ພີ່ນ້ອງ ນີ້ມັນສັດລ້ຽງຂອງເພິ່ນ ມັນຄຸ້ນເຄີຍຢູ່ກັບຄົນເນາະ. ເອີ ມັນຢູ່ກັບຄົນ ເຕຣຍອັນນີ້. ຈູນຳມັນ. ໂອ້ ຫຼາຍເລີຍພີ່ນ້ອງ ມີໂຕຕຸ້ຍໆ ເພາະວ່າເຮົາປ່ອຍຕາມທຳມະຊາດເນາະນີ້ເນາະ. ລ້ຽງຕາມທຳມະຊາດເລີຍໄດ໋ພີ່ນ້ອງເອີຍ. ບ້ານນີ້ຄັກ ມີມົນສະເໜ່ ມີມົນຂັງ ມີພູຜາອ້ອມຮອບເລີຍ. ຟາກໂຕນີ້ໄປເປັນບ້ານຄວາຍ ບ້ານຫຍັງເກາະ ທຸກຄົນເຂົາມີເຈົ້ານາຍມະນາວຢູ່ແຕ່ນາຍເອົາຄວາຍລະລວງນະ. ປາກເຊພີ່ນ້ອງເນາະ. ເອົາ ຂອບໃຈເດີ. ໄປກ່ອນ ເລາະກ່ອນ. ນີ້ ງົວຄວາຍສັດລ້ຽງ ແຕ່ວ່າມັນຈະຕື່ນຄົນ ເພາະວ່າມັນເປັນສ່ຳກັບງົວປ່າຄວາຍປ່ານະ. ຄັນເຮົາເຫັນຢູ່ຕາມປ່າຕາມດົງນີ້ ເຮົານີ້ແຫຼະຢ້ານມັນເນາະ ຢ້ານມັນຊົນອີ່ຫຍັງຕ່າງໆ ເພາະວ່າແຖວນີ້ນີ້ມັນມີແຕ່ປ່າແຕ່ດົງໝົດ. ຍາກທີ່ວ່າຄົນເຂດນອກນີ້ຈະໄດ້ເຂົ້າມາຫຼິ້ນມາທ່ຽວແຖວນີ້ ເພາະວ່າໜຶ່ງນີ້ເສັ້ນທາງຄ່ອນຂ້າງລຳບາກ ແລ້ວກໍມັນໄກເນາະ ບວກກັບມັນໄກພ້ອມ. ເຮົາມາສຳພາດພໍ່ເຖົ້າແມ່ເຖົ້າ ພໍ່ຕາແມ່ນາຍແຖວນີ້ແຫຼະເນາະ ສຳພາດໃນລະຫວ່າງເສັ້ນທາງການເດີນທາງ. ນີ້ ວິວສວຍໆງາມໆ ຄັນວ່າເສັ້ນທາງສະດວກສະບາຍນີ້ ໂອ້ ເນາະ ເຂດນີ້ນີ້ສາມາດເຮັດເປັນແຫຼ່ງທ່ອງທ່ຽວໄດ້ພີ່ນ້ອງ. ບັນຍາກາດຍາມເຊົ້າ ທ່ຽວຊົມເບິ່ງວິຖີຊີວິດ ບັນຍາກາດ ວິຖີຊີວິດການຕຳເຂົ້າຕຳນ້ຳ ໄດ້ເຫັນເລີຍແຫຼະທ່ານຜູ້ຊົມ. ນີ້ຢູ່ໃນເຂດນີ້ ບັນຍາກາດດີເດ້. ດຽວຈະເກັບເອົາບັນຍາກາດແຕ່ທາງພີ້ເນາະ ລົງໄປຝາກໄປຕ້ອນທ່ານຜູ້ຊົມ. ນີ້ ເລາະລົງໄປເຂດນີ້. ໂອ້ ເຮືອນຫຼັງນັ້ນ ຫຼັງບັກໃຫຍ່ໆ ຫຼັງງາມໆເລີຍ. ເສດຖີໃນຊົນນະບົດແຫຼະເຮືອນຫຼັງນີ້ ຄັກອີ່ຫຼີພີ່ນ້ອງເອີຍ. ພຸ້ນເນາະ ຢູ່ເທິງພູຈັກເຮືອນໃຜ ຫຼັງໃຫຍ່ງາມຄັກອີ່ຫຼີ. ໂອ້ ວົງດົນຕີລົງແລ້ວພີ່ນ້ອງເອີຍ. ພຸ້ນ ຕືດໆໆແລ້ວພຸ້ນ. ໂອ້ ເຫຼື້ອມມົງໆເລີຍເຮືອນຫຼັງນີ້ ແມ່ນເສົາໄມ້ດູ່ບໍ່? ຄັກອີ່ຫຼີ. ນີ້ມ້າງແລ້ວ ນີ້ເອົາມາຕູ້ເຮືອນຕູບນ້ອຍບັດນີ້ເນາະ. ໂອ້ ຄັກແທ້ນີ້. ໂອ້ ບັນຍາກາດໝູ່ບ້ານເພິ່ນ ປາດໂທ້ ຄັກເນາະ. ຫຼັງນ້ອຍແຕ່ມີຄວາມສຸກເດ້ພີ່ນ້ອງນີ້. ໂອ້ ມີສວນຜັກອີກພຸ້ນ ຜັກນີ້ນະ ບັກງາມໆອີ່ຫຼີເນາະ. ຕື່ນເຊົ້າມາເຫັນແລ້ວ ເຂົາເຈົ້າຕຳເຂົ້ານີ້ ປຶກໆໆໆ ພີ່ນ້ອງ. ບັນຍາກາດດີ. ກົກມະພ້າວຕົ້ນນີ້ບໍ່ເຫັນລະ ມາຮອບນີ້. ນີ້ ມີນ້ຳລິນຊົມໃຊ້ ສະດວກສະບາຍເດ້ພີ່ນ້ອງເອີຍ. ອັນນີ້ຕົ້ນໄຮໃຫຍ່ເນາະ ຄັນຍາມມັນເປັນໝາກນີ້ນົກເຕັມເລີຍລະນີ້ ເພາະວ່າມັນໃກ້ປ່າຕິດປ່າເດ້. ແລະນີ້ເປັນຈຸດທີ່ເຂົາເຈົ້າອາບນ້ຳຊົມໃຊ້ນ້ຳ. ນ້ຳຫ້ວຍນີ້ແຫ້ງເສີຍເນາະພີ່ນ້ອງເນາະ. ນີ້ ຕົວນີ້ເປັນນ້ຳໂຍກນ້ຳລິນ ມັນຈະໄຫຼຕະຫຼອດປີວ່າຊັ້ນຊະ ແຕ່ວ່າຍາມອັນນີ້ມັນກໍຕາມລະດູການເນາະ. ນີ້ ທຳມະຊາດໝູ່ບ້ານພີ່ນ້ອງເອີຍ ມີຂຸນເຂົານ້ອຍໃຫຍ່ລຽງລາຍເຕັມເລີຍ. ນີ້ ເຮືອນຊານເພິ່ນກໍຈະເຂົ້າໄປໃນນັ້ນ ແຕ່ວ່າບໍ່ຕຸກບໍ່ໄດ້ເຂົ້າໄປ ເພາະວ່າມີສຽງເພງ ສຽງເພງດັງ. ຫຼາຍເນາະ ກໍຊິໄດ້ກັບອອກມາທາງດ້ານພີ້ແຫຼະ. ໄປ ຖືວ່ານີ້ແຫຼະຄືບັນຍາກາດເກັບເອົາມາຝາກມາຕ້ອນ ອາດຈະບໍ່ຄ່ອຍເຫັນຜູ້ຄົນພໍປານໃດ ເນື່ອງຈາກວ່າເຂົາເຈົ້າໄປໄຮ່ໄປສວນ ຫຼືວ່າບາງຄົນບາງກຸ່ມກ້ອນກໍໄປດອງເນາະ. ປີບໍ່ຕຸກມານີ້ ສາຍຫ້ວຍນີ້ນີ້ ນ້ຳຍັງບໍ່ໄດ້ແຫ້ງເລີຍ ທ່ານຜູ້ຊົມເອີຍເນາະ. ຍາມເດືອນ 4 ເດືອນ 5 ອີ່ຫຍັງ ນ້ຳບໍ່ແຫ້ງ ແຕ່ມາຊ່ວງນີ້ນີ້ນ້ຳແຫ້ງເນາະ. ເຂົາເຈົ້າຊ້ອນໜ້ຽວຊ້ອນຫຍັງເຕັມຢູ່ນີ້ ທາງດ້ານລຸ່ມນີ້. ອັນນີ້ນ້ຳກໍແຫ້ງແລ້ວ ແລ້ວກໍບໍ່ມີປູມີປາໃຫ້ທ່ານຜູ້ຊົມໄດ້ເຫັນແລ້ວເນາະ. ນີ້ບັນຍາກາດດີໆ ພີ່ນ້ອງເອີຍ ລົມພັດເຢັນສະບາຍເນາະ. ສົມພໍເພິ່ນມານັ່ງຫຼິ້ນຢູ່ຮົ່ມໄມ້ຕົ້ນໄຮໃຫຍ່ໆ ນີ້ ມີຂຸນເຂົາລຽງລາຍທົ່ວໝູ່ບ້ານ. ວິຖີຊີວິດເພິ່ນລຽບງ່າຍບ້ານນີ້ ແບບສະບາຍໆ ເນາະ. ໝູ່ບ້ານວິຖີຊີວິດລຽບງ່າຍ ທຳມະຊາດ ໂດຍທຳມະຊາດສ້າງສັນປັ້ນແຕ່ງ ໂດຍທີ່ຄົນເຮົາບໍ່ໄດ້ສ້າງສັນປັ້ນແຕ່ງ. ນີ້ແຫຼະທ່ານຜູ້ຊົມ ອັນນີ້ຄືບັນຍາກາດໃນການເດີນທາງ ທີ່ບ່າວຕຸກໄດ້ເດີນທາງມາທີ່ບ້ານຄວາຍແມບເນາະ ບ້ານປາຊິວ ບ້ານຄວາຍແມບ. ເຮົາກໍຈະເຫັນວິຖີຊີວິດຄວາມແຕກຕ່າງເນາະ ການດຳລົງຊີວິດຂອງຊາວບ້ານຢູ່ໃນເຂດຊົນນະບົດ ໂດຍທີ່ເຂົາເຈົ້ານີ້ກໍຈະນີ້ແຫຼະ ອາໄສທຳມະຊາດເນາະ ໃນການທຳມາຫາກິນ ຫຼືວ່າລ້ຽງຊີບເນາະ. ຕົວຢ່າງວ່າໄມ້ຕອກຄອກຕາ ກໍຈະເອົາຕາມໄຮ່ນາຮົ້ວສວນ ຫຼືວ່າຕາມທຳມະຊາດນີ້ມາສ້າງເຮືອນແປງຊານເນາະ ຫຼືວ່າສັດສາວາສິ່ງ ກໍເຂົາເຈົ້າກໍຈະລ້ຽງເນາະ ຂໍຢູ່ບ່ອນນັ້ນບ້ານນີ້ມາລ້ຽງ ແລ້ວກໍລ້ຽງເປັດ ລ້ຽງໝູ ລ້ຽງໄກ່ ລ້ຽງງົວ ລ້ຽງຄວາຍເນາະ ເພື່ອໃຊ້ເຂົ້າໃນຊີວິດປະຈຳວັນຂອງເຂົາເຈົ້າ ບໍ່ວ່າຈະເປັນຮີດຄອງປະເພນີຂອງຊາວບ້ານຢູ່ໃນຊົນນະບົດເນາະ ພິເສດເນາະ ໄຮ່ນາຮົ້ວສວນຂອງເຂົາເຈົ້າ. ເຂດນີ້ແມ່ນເຂົາເຈົ້າບໍ່ຄ່ອຍມີນາ ເຂົາເຈົ້າຈະເຮັດແຕ່ໄຮ່ເນາະ ກໍຄືນີ້ແຫຼະ ຖາງປ່າ ຖາງປ່າປູກເຂົ້າເນາະ ເພື່ອຈຸນເຈືອຄອບຄົວ ຫຼືວ່າດຳລົງຊີວິດໃນແຕ່ລະມື້ແຕ່ລະວັນ. ສຳລັບອາຫານກໍຈະຫາຕາມປ່າຕາມດົງເນາະ ກໍຄືຫາປູຫາປາເນາະ ຫານົກຫາໜູຕາມນີ້ແຫຼະ ທຳມະຊາດນີ້ແຫຼະ. ເຊິ່ງວ່າທຳມະຊາດຢູ່ໃນເຂດນີ້ຍັງອຸດົມສົມບູນເນາະ ແລ້ວກະຍັງພໍພຽງໃນການລ້ຽງຊີບຂອງເຂົາເຈົ້າ. ເຊິ່ງວ່າເຂົາເຈົ້າຢູ່ແບບນີ້ ເຂົາເຈົ້າກໍມີຄວາມສຸກ ໂດຍທີ່ວ່າບໍ່ຕ້ອງໄປແລ່ນຕາມສັງຄົມທີ່ມັນມີຄວາມຈະເລີນເນາະ. ອັນນີ້ເຂົາເອີ້ນວ່າ ຖ້າໃຜຢາກໜີຄວາມວຸ່ນວາຍ ຢາກມາເຈີສຳຜັດບັນຍາກາດດັ້ງເດີມຄືຈັ່ງຊີ້ ສາມາດເດີນທາງເຂົ້າມາທ່ຽວເຂົ້າມາຊົມໄດ້ ໂດຍຕິດຕໍ່ຫາທີມງານຂອງທາງເຮົາ ກໍສາມາດມາທ່ຽວມາຊົມມາຍ້ອນຍຸກກັບທີມງານຂອງທາງເຮົາໄດ້ທ່ານຜູ້ຊົມເນາະ. ເອົາ ໂອເຄທ່ານຜູ້ຊົມເນາະ ສຳລັບຄລິບວິດີໂອນີ້ກໍເປັນຄລິບທີ່ບ່າວຕຸກໄດ້ເດີນທາງເນາະ ໃນລະຫວ່າງເສັ້ນທາງການເດີນທາງນີ້ ໃນແວະແຕ່ລະບ້ານແຕ່ລະເມືອງ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມເນາະ ໄດ້ເຫັນຫຼາຍທີ່ຫຼາຍບ່ອນເນາະ. ໃຜມາບໍ່ໄດ້ເນາະ ຢູ່ເຮືອນຢູ່ຊານກໍສາມາດເບິ່ງຄລິບຂອງທາງເຮົາໄດ້. ທາງເຮົານີ້ໄດ້ເດີນທາງໄປເກັບກ່ຽວປະສົບການ ຫຼືວ່າເອົາວິຖີຊີວິດຕ່າງໆມາຝາກມາຕ້ອນທ່ານຜູ້ຊົມ. ກໍຫວັງວ່າຄລິບວິດີໂອຂອງບ່າວຕຸກເນາະ ທີ່ມາຖ່າຍມາຝາກມາຕ້ອນທ່ານຜູ້ຊົມນັ້ນ ຈະແບ່ງປັນຄວາມສຸກໃຫ້ກັບທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກນີ້ບໍ່ໜ້ອຍກໍຫຼາຍ. ພົບກັນໃໝ່ຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ.